ຍັງບໍ່ເບິດຢູ່. ອຸ້ຍ ຄືຊ້າແທ້ນີ້ເນາະ. ອໍ ຍັງ ມັນແມ່ນອັນ ເພິ່ນມາເຕີມໃໝ່ອີກບໍ່? ບໍ່ ຕົວເກົ່າ ຕົວເກົ່າບໍ່ນີ້? ໂດຍ. ເອົ້າ ຄືຍັງສ່ຳເກົ່າເນາະ. ເຂົາປ້ອນຄ່ອຍໆ. ອັນນັ້ນມັນໝົດແລ້ວ ເຫັນມັນເປັນແມບນີ້. ແຕ່ວ່າມັນຄືຍັງຫຼາຍ. ອໍ ມັນແວບລົງ. ໂດຍ. ແຕ່ວ່າຄືຍັງສ່ຳເກົ່າພີ່ນ້ອງເອີຍເນາະ. ມັນເຂົ້າຢູ່ບໍ່? ມັນເຂົ້າໂຕເຈົ້າຢູ່ບໍ່ນີ້ເນາະ? ແຕ່ວ່າມັນກໍຢົດຢູ່ນີ້ພີ່ນ້ອງເນາະ. ເພິ່ນຢົດຢູ່ ນ້ຳເກືອ. ເອົານ້ຳອັນນີ້ເຂົ້າໄປກະດີຂຶ້ນແລ້ວ ທາງອັນນ່າປ້າລຸງເພິ່ນຄອມເມັນມານະເນາະ. ຍັງເມື່ອຍຢູ່ບໍ່? ແຕ່ວ່າບໍ່ໄດ້ເຈັບແລ້ວ ແຕ່ວ່າຍັງເມື່ອຍ. ໄອ້ບອຍ ດຽວນັ້ນບໍ່? ມີ ນ້ຳຕານ ເອົານ້ຳຕານບໍ່? ນ້ຳຕານມີ. ພໍ ພໍ ໃສ່ຫຼາຍແຊບຫຼາຍ. ຖືກໃຈລຸງເພີ່ມແລ້ວນີ້. ໄປກັບລຸງເພີ່ມໄດ້ຢູ່ແບບນີ້. ມາຊັ້ນ ລອງມື້ນີ້ຈັກບາດພີ່ນ້ອງເອີຍເນາະ. ອາກາດມັນ ເຮືອນລາວບໍ່ມີໄຟຟ້າເນາະ ກໍໄດ້ໃຊ້ວິທີນີ້ເອົາພີ່ນ້ອງເອີຍ. ຫຸງດ້ວຍຖ່ານ ຫຸງດ້ວຍໄຟ. ເນາະ. ອໍ ຕ້ອງໝຸງອັນນ່າ ຈູໄຟແລ້ວກະມັນຕ່ຳພີ່ນ້ອງ ມັນຮ້ອນເນາະ. ນ້ຳຂາດໃນ ເພາະນ້ຳມັນມີຕະຫຼອດຢູ່ແລ້ວພີ່ນ້ອງເອີຍ. ໂອ້ ນີ້ເດ້ເນາະ. ໂທ້ ງາມຢູ່ລາວກະພີ່ນ້ອງເອີຍເນາະ ໄດ້ການຢູ່ ໄດ້ເລື່ອງແລ້ວ ສ່ຳນີ້ກະໄດ້. ແຕ່ວ່າບໍ່ມີຊ່ອງລົມເນາະ ກະໃຫ້ລະບາຍອອກນຳຕາມທວນ. ເນາະ ເປີດພາບມາພົບພໍ້ກັບຕົ້ນໝາກລະກໍພີ່ນ້ອງເອີຍເນາະ ທີ່ລໍມື້ຈະຫ່ຽວເສົາວ່າຊັ້ນຊະ. ໂອ້ຍເນາະ ພີ່ນ້ອງເນາະ ແດດມັນຮ້ອນພີ່ນ້ອງເອີຍເນາະ ຄົນບໍ່ແມ່ນຫຸ່ນຍົນວ່າຊັ້ນ ທີ່ຈະທົນຕາກແດດທັງວັນເນາະ ພີ່ນ້ອງເນາະ. ໂອ້ຍ ໂພດໂພອີ່ຫຼີພີ່ນ້ອງເອີຍ ແດດກະໄດ້ ແດດແທ້ແດດວ່າເນາະ. ແດດແບບນີ້ເໝາະກັບແສງອາທິດເນາະ ພະລັງງານແສງອາທິດເທົ່ານັ້ນແຫຼະພີ່ນ້ອງເອີຍເນາະ. ໄຟໂຊລາເຊວ ຄັກຢູ່ດອກແບບນີ້ເນາະ. ພີ່ນ້ອງເອີຍ ໄປໃສບໍ່ໄດ້ເລີຍມື້ນີ້ພີ່ນ້ອງເອີຍເນາະ ວົນວຽນຢູ່ນຳຮົ່ມໄມ້ຮົ່ມຕອກເນາະ. ບອກເລີຍວ່າ ໂຕເນາະ ປະມານ 38 ເນາະ ອົງສາມື້ນີ້ພີ່ນ້ອງເອີຍ 30 ກວ່າອົງສາ ໂອ້ ເກືອບ 40 ອົງສາເນາະ. ໂພດໂພ ແດດແຮງພີ່ນ້ອງເອີຍ. ໂທ້ ເນາະ ກະພໍ້ກັນ EP ນີ້ ທາງບ່າວຈັນກະເຂົ້າມາອັບເດດອາການເນາະ ນ້ອງດອກແຄ ຫຼືວ່ານ້ອງດາດາພີ່ນ້ອງເອີຍເນາະ ທີ່ຖ່າຍພີ່ນ້ອງເບິ່ງຊ່ວງເວັນໆນັ້ນພີ່ນ້ອງເອີຍເນາະ. ນ້ອງເພິ່ນໃສ່ນ້ຳເກືອເນາະ ເພາະວ່າຖ່າຍວ່າຊັ້ນຊະເນາະ ປວດທ້ອງບິດທ້ອງຖ່າຍແຫຼະ ເມື່ອຍເດ້ພີ່ນ້ອງເອີຍເນາະ. ເຮົາຖ່າຍອອກໜ້ອຍດຽວນີ້ກະເມື່ອຍແບບມັນບິດທ້ອງເນາະພີ່ນ້ອງເນາະ. ເຄີຍເປັນຢູ່ ບ່າວຈັນກໍເຄີຍເປັນ ສ່ວນຫຼາຍມັນຊິມັກເປັນຊ່ວງໜ້າຮ້ອນແບບນີ້ແຫຼະເນາະ. ເຮົາກິນນ້ຳບໍ່ສະອາດ ແລ້ວກະກິນອາຫານແບບມັນສ່ຽງໃນການຖອກທ້ອງເນາະ ທ້ອງບິດພີ່ນ້ອງເອີຍ. ແລ້ວກະປ້າລຸງເພິ່ນຄອມເມັນມາວ່າ ພານ້ອງເພິ່ນໄປຫາແພດຫາໝໍແດ່ເດີ ວ່າຊັ້ນເດີ ວ່າຊັ້ນເນາະ. ກະຟັງເບິ່ງພີ່ນ້ອງເອີຍເນາະ ອາການນ້ອງເພິ່ນດີຂຶ້ນກະບໍ່ໄປເນາະພີ່ນ້ອງເນາະ. ຄັນວ່ານ້ອງເພິ່ນຍັງປວດຍັງນັ້ນກະຈັ່ງວ່າກັນອີກວ່າຊັ້ນຊະເນາະແມ່ເນາະ. ສະບາຍດີ. ເປັນຈັ່ງໃດເນາະ ເນາະ ຄ່ຳແລ້ວເດ້ນີ້ພີ່ນ້ອງເອີຍ. ນີ້ ເປັນຈັ່ງໃດ ເປັນຈັ່ງໃດ ສະບາຍດີເນາະ. ຍັງບໍ່ເບິດຢູ່. ອຸ້ຍ ຄືຊ້າແທ້ນີ້ເນາະ. ອໍ ມັນແມ່ນອັນ ເພິ່ນມາເຕີມໃໝ່ອີກບໍ່? ບໍ່ ຕົວເກົ່າ ຕົວເກົ່າບໍ່ນີ້? ໂດຍ. ເອົ້າ ຄືຍັງສ່ຳເກົ່າເນາະ. ເຂົາປ້ອນຄ່ອຍໆ. ອັນນັ້ນມັນໝົດແລ້ວ ເຫັນມັນເປັນ ປັນແມບເດ້. ແຕ່ວ່າມັນຄືຍັງຫຼາຍ. ອໍ ມັນແວບລົງ. ໂດຍ. ແຕ່ວ່າຄືຍັງສ່ຳເກົ່າພີ່ນ້ອງເອີຍເນາະ. ມັນເຂົ້າຢູ່ບໍ່? ມັນເຂົ້າໂຕເຈົ້າຢູ່ບໍ່ນີ້ເນາະ? ແຕ່ວ່າມັນກໍຢົດຢູ່ນີ້ພີ່ນ້ອງເນາະ. ເພິ່ນຢົດຢູ່ ນ້ຳເກືອ. ເອົານ້ຳອັນນີ້ເຂົ້າໄປກະດີຂຶ້ນແລ້ວ ທາງອັນປ້າລຸງເພິ່ນຄອມເມັນມານະເນາະ. ຍັງເມື່ອຍຢູ່ບໍ່? ແຕ່ວ່າບໍ່ໄດ້ເຈັບແລ້ວ ແຕ່ວ່າເຮົາຍັງເມື່ອຍ. ໂດຍ. ມີແຕ່ເມື່ອຍຊື່ໆ. ໂດຍ. ທ້ອງນີ້ບໍ່ໄດ້ປວດແລ້ວບາດນີ້? ບໍ່. ເນາະ. ໂອ້ຍ ພີ່ນ້ອງເອີຍເນາະ ປວດທ້ອງບິດທ້ອງຖ່າຍນີ້ຍາກໄດ໋ ລຳບາກໄດ໋ເນາະ. ເພື່ອຊິແລ່ນໄປປ່າ ເພື່ອຊິນັ້ນອີກພີ່ນ້ອງເອີຍ. ເພື່ອຊິໄປຫາໝ່ອງຖ່າຍ ຍາກເລີຍວ່າຊັ້ນຊະເນາະ. ເມື່ອຍໂຕຍ່າງໄປປ່ານີ້ກໍພໍແຮງ ຈັກອັນໃດເຈັບທ້ອງບິດອີກເນາະ. ຂອງນ້ອງກອງມີເພິ່ນຍັງບໍ່ແລ້ວບໍ່? ໂດຍ ຍັງບໍ່ໄດ້ໃສ່ນ້ຳຢູ່ໃນ. ຍັງບໍ່ມີຖັງນ້ຳຢູ່. ໂອ້. ມີ ມີ ມີໂຕເກົ່າແລ້ວເດ້. ຍັງບໍ່ໄດ້ເອົານ້ຳໃສ່. ໂດຍ. ໜ້າຊິແລ້ວແລ້ວເນາະ. ໂດຍ. ເຫັນເພິ່ນ ປ້າລຸງເພິ່ນຄອມເມັນມາຢູ່ ໂອ້ ວ່າຊັ້ນ ໄອ້ຕົນນັ້ນນະ ນ້ອງດອກແຄເພິ່ນເດ້ ເພິ່ນປວດທ້ອງຖ່າຍ ປວດທ້ອງບິດນີ້ວ່າຊັ້ນເນາະ ຕ້ອງໄປປ່າ. ມີແຕ່ໃຫ້ລຸງເຮີມເພິ່ນຕາມສ້າງໃຫ້ແລ້ວໄວໆນີ້ເດີວ່າຊັ້ນ ພີ່ນ້ອງເອີຍ ໃຫ້ພໍ່ໃຫ້ນ້ອງເພິ່ນເຂົ້າອັນຫ້ອງນ້ຳວ່າຊັ້ນເນາະ. ເຂົ້ານຳກັນເດີເນາະ. ຢູ່ນີ້ ເພິ່ນເຮັດໃຫ້ເຂົ້ານຳກັນນັ້ນແຫຼະ ພີ່ນ້ອງເອີຍເນາະ. ເປັນແນວໃດເນາະ? ກະຍັງເມື່ອຍເລັກນ້ອຍເນາະ. ໂດຍ ຍັງເມື່ອຍ. ອັນ ຊື້ໝາກກັນແຕງມາໃຫ້ເນາະ ກິນ ໂດຍ ຄືຊິກິນໄດ້ຢູ່ເນາະ ແມ່ ອ່ະ ເອົາອັນລອກເບິ່ງຢູ່ຫັ້ນເນາະ ມັນສຸກຢູ່ບໍ່ພີ່ນ້ອງເອີຍ? ໝາກກັນແຄນຕາລູບເນາະ ເພິ່ນເອີ້ນແມ່ນບໍ່? ຂອບໃຈ. ລູກກໍໄປຢ້ຽມຢາມຕະຫຼອດ ລູກກັບແມ່ ແມ່ ໂດຍ ແມ່ກໍເປັນໄຂ້ ເນາະ. ເອີຍ ພີ່ນ້ອງເອີຍ ຕູ້ແມ່ກໍບໍ່ສະບາຍຄືກັນບໍ່? ຕະຫຼອດ ແມ່ກໍດີໃຈ. ເອີຍ ມາເບິ່ງນີ້ແຫຼະພີ່ນ້ອງເອີຍເນາະ ກັບອັນວ່າທາງບ່າວບຸນເພິ່ນນັດກັບສາຍຫຼຸດມື້ນີ້ພີ່ນ້ອງເອີຍເນາະ ເພິ່ນກຳລັງມາວ່າຊັ້ນ. ລົດເພິ່ນເນາະ ຈັກຊິລາຄົງລາຄາຈັກຊິສ່ຳໃດ ບາດນີ້ລຸ້ນກັນອີກເນາະ. ເອົ້າ ມື້ເຊົ້ານີ້ເຂົາຍັງບໍ່ໄດ້ໄປເບິ່ງບໍ່? ຍັງ ເລີຍຂຶ້ນໄປບ້ານອີ່ຫຍັງ ຫ້ວຍຊານພຸ້ນວ່າຊັ້ນພີ່ນ້ອງເອີຍເນາະ. ໂດຍ ກະຕອນນີ້ແຫຼະເພິ່ນກຳລັງມາ ແລ້ວຍັງລົມລາຄາກັນ ໜ້າຊິໄດ້ໄຖໄດ້ຫຼຸດນີ້ ຄັນມື້ອື່ນພຸ້ນບໍ່ຈັກເນາະ. ໂດຍ ໂອ້ຍ ຊິໄດ້ເມືອປະຊະແລ້ວບາດນີ້ພີ່ນ້ອງເອີຍ ມື້ອື່ນເນາະ. ໂດຍ ໄດ້ເມືອປະອັນຫຼຸດທີ່ໄດ້ພີ່ນ້ອງ ກໍບໍ່ໄດ້ຢູ່ນຳແຫຼະເນາະ ເພາະວ່າມາຫຼາຍມື້ແລ້ວເນາະ. ເມືອຢູ່ນຳນ້ອງເຊີກ່ອນ. ຄຳເມື່ອຍ ຄຳມັນຍັງອັນນັ້ນນັ້ນ ບອກອ້າຍເດີ. ໂດຍ ແຕ່ວ່າເຮົາເປັນໝູ່ເຟສກັນນະບໍ່? ໜ້າຊິເປັນແລ້ວເນາະ. ໂດຍ ຄຳນັ້ນກໍໂທຫາພີ່ນ້ອງ ບ່າວຊຽງກໍມາແລ້ວ. ໂດຍ ເນາະ ໂທຫາໃຜກໍໄດ້ ກາງຄ່ຳກາງຄືນ ຢ້ານວ່າເມື່ອຍແຮງນະເນາະ. ເຫັນປ້າລຸງເພິ່ນວ່າ ໂອ້ ໜ້ານ້ອງເພິ່ນຈົນແດງວ່າຊັ້ນພີ່ນ້ອງເອີຍເນາະ. ຊ່ວງຊິອາການໜັກເດ້ວ່າຊັ້ນພີ່ນ້ອງເອີຍເນາະ. ໂດຍລວມກະນຳກະຕົນກະໂຕເຈົ້າກະບໍ່ໄດ້ນັ້ນປານໃດເນາະ. ໂດຍ ມີແຕ່ແບບວ່າອ່ອນເພຍແບບນັ້ນນະ ບໍ່ໄດ້ເຈັບແລ້ວ. ກິນນ້ຳຫຼາຍໆເດີເນາະ. ໂອ້ ນ້ຳນີ້ພີ່ນ້ອງເອີຍເນາະ ບໍ່ໄດ້ຊື້ນ້ຳສະອາດມາໃຫ້ຄັບເນາະ. ກິນນ້ຳຫຼາຍໆ ຍາມຮ້ອນ ເຮົາຖອກທ້ອງ ເຮົາວິດທ້ອງໄປຊີ້ນະ ຕ້ອງທົດແທນນ້ຳ ໂດຍ ເນາະ. ຍິ່ງນ້ອງເປັນອັນໃດ ຍິ່ງເຫື່ອຫຼາຍຊ້ຳນີ້ພີ່ນ້ອງ. ນອນຢູ່ກະເຫື່ອອອກເນາະ. ໂດຍ ໄຄ ມັນເອົ້າເດ້ເຮືອນລາວ ມັນເອົ້າ ເຮືອນລາວເອົ້າ ມັນບໍ່ມີ ມັນປິ່ນຫຼັງໃສ່ລົມ ວ່າງ່າຍໆເນາະ. ຄັນມັນລົມມາທາງພີ້ໄຄຢູ່ ບັດຍາມໜາວກໍໜາວໄດ໋ນີ້ພີ່ນ້ອງເອີຍ ໜາວແຮງໄດ໋ນີ້ເນາະ ເຮືອນລາວນີ້. ໂດຍ ອັນນີ້ ໂອ້ ບໍ່ໄດ້ສັງເກດເບິ່ງ ອັນນີ້ເປັນອັນນີ້ເນາະ ເປັນສັງກະສີບໍ່? ໂດຍ ໂອ້ ສັງກະສີແບບບໍ່ໄດ້ຢຽບເລີຍພີ່ນ້ອງເອີຍເນາະ ເພິ່ນ ມັນຕຶມຕ່ຳແລ້ວ ຍາມມັນລົມນີ້ເນາະ. ຊະເນາະ ພີ່ນ້ອງເນາະ ກະເຫັນນ້ອງເພິ່ນອາການດີຂຶ້ນກະດີແລ້ວວ່າຊັ້ນຊະ. ມີຫຍັງຊິກິນເຂົ້າມື້ແລງ? ຍັງບໍ່ຮູ້ ຍັງບໍ່ຮູ້ຊ້ຳ. ບໍ່ໄດ້ຢາກບໍ່ເຂົ້າ? ບໍ່ ບໍ່ຢາກ ບໍ່ຢາກກິນເຂົ້າປານໃດ. ບໍ່ຢາກ. ເພາະວ່າເຮົາບໍ່ສະບາຍໃນທ້ອງເນາະ. ໂດຍ. ເອີຍ ພີ່ນ້ອງເອີຍ ຕ້ອງກິນນ້ຳເດີ ກິນຫຼາຍຢູ່ບໍ່? ນ້ຳກິນຫຼາຍບໍ່? ກິນຢູ່. ນີ້ໆ ມື້ໜຶ່ງເພິ່ນໃຫ້ເບິດໜຶ່ງຕຸກ ກະເບິດໄດ້ຢູ່ບໍ່ຕຸກໜຶ່ງ? ເຈົ້າກິນ ເບິດແລ້ວຍັງໜ້ອຍດຽວໜຶ່ງ. ເອີ ເຈົ້າກິນຜູ້ດຽວບໍ່? ໝູ່ນຳກິນ. ໂອ້ຍ ຜູ້ດຽວຕ້ອງໃຫ້ເບິດ ເພິ່ນວ່າມື້ໜຶ່ງ. ໂດຍ. ເນາະ ທົດແທນນ້ຳ. ຟັງເພິ່ນກິນຫືດກິນຢານີ້ກ່ອນ ພີ່ນ້ອງເອີຍເນາະ ເພາະວ່າວ່າຊິຊື້ແນວອັນມາໃຫ້ນ້ອງເພິ່ນກະຢ້ານວ່າຜິດຫືດຜິດຢາເພິ່ນ ໃຫ້ເພິ່ນເອົາໃສ່ຫືດຢາເພິ່ນອັນນີ້ໃຫ້ເບິດກ່ອນ ນີ້ ຢ້ານມັນອັນຜິດກັນ. ວ່າຊິຊື້ອັນນ້ຳເກືອແຮ່ເນາະ ມາຮອບໜ້າພຸ້ນແຫຼະ ຊິຊື້ນ້ຳເກືອແຮ່ມາໃຫ້ດື່ມ ມາອັນໃສ່ນ້ຳດື່ມ ມັນຈັ່ງທົດແທນ ມັນຈັ່ງບໍ່ເມື່ອຍເນາະ. ເອົານະ ພີ່ນ້ອງເອີຍ ບໍ່ແມ່ນອັນທາງເຈົ້າຂອງລົດເພິ່ນມາແລ້ວບໍ່ທາງນັ້ນເນາະ? ດຽວໄປອັບເດດເບິ່ງທາງນັ້ນກ່ອນຊັ້ນມື້ນີ້ເນາະ. ໂດຍ. ເອີ ຫາຍໄວໆເດີ. ໂດຍ. ມີ ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນນອນພັກຜ່ອນກ່ອນ. ໂອ້ຍ ຢ້ານຄ່ຳພຸ້ນໄດ໋ຊິເບິດອັນນີ້ເນາະ. ໂດຍ. ດົນຊ້ຳ ຫາກໍໄດ້ບໍ່ຮອດເຄິ່ງຊ້ຳ ພີ່ນ້ອງ ຍັງລົງບໍ່ຮອດເຄິ່ງ. 2 ຊົ່ວໂມງແລ້ວ ຍັງຫາກໍໄດ້ຊ່ຳນີ້. ຢ້ານ 5 6 ໂມງ 7 ໂມງແລງພຸ້ນແຫຼະນີ້ ພີ່ນ້ອງເອີຍເນາະ ຊິເບິດນີ້ເນາະ. ເອີ ນ້ອງເພິ່ນບໍ່ໄດ້ອາບນ້ຳຊ້ຳມື້ນີ້. ອາບ ເພິ່ນວ່າມັນ ເອົາອັນນີ້ ເອົາອັນນີ້ຫ້ອຍໄປເລີຍເນາະ. ບໍ່ ມັນໝົດກ່ອນ. ມັນໝົດຈັ່ງໄປອາບບໍ່? ໂດຍ. ມັນ ຢ້ານມັນເດິກເດ້ນີ້ ພີ່ນ້ອງ ເຜື່ອມັນຊິເບິດນີ້ເນາະ. ຍັງຫຼາຍຊົ່ວໂມງເຕີບຢູ່ ບ່າວຈັນຄິດວ່າເນາະ. ເອົາ ຫາຍໄວໆຊັ້ນເນາະ. ມັນມີແຕ່ພາກັນປອກໝາກໄມ້ກິນເດີ. ໂດຍ. ມັນກິນອາຫານອ່ອນໆກ່ອນກໍໄດ້. ມັນຍັງບໍ່ຢາກເຂົ້າກໍໄດ້ ພີ່ນ້ອງ ລອງຊິມເບິ່ງເນາະ. ໂດຍ. ອ້າຍໄປເບິ່ງທາງນັ້ນກ່ອນເດີເນາະ. ໂດຍ. ເຈີກັນ ເຈີກັນໃໝ່. ສະບາຍດີເດີ. ສະບາຍດີ. ເອົາ ຢ່າຕີງແຮງໃດ໋ ຊັ້ນນະ ເລືອດມັນອັນນັ້ນນະ ພີ່ນ້ອງ ເລືອດຂຶ້ນເດ້. ອັນນີ້ເຂົາກໍບໍ່ໄດ້ອັນນັ້ນນະ ປົກກະຕິເຂົາຊິອ່ານ ຢ່າຕ້ອງແຮງ ຢ່າຕ້ອງແຮງ. ເລືອດມັນໄຫຼຄືນເດ້ເນາະ. ຍັງຫຼາຍຢູ່ ພີ່ນ້ອງເອີຍ. ພັກຜ່ອນ ນອນພັກຜ່ອນເນາະ. ເອົານອນກໍຮ້ອນຊ້ຳ ໃຫ້ບໍ່ອອກມານອນນອກພີ້ ພີ້ມານອນຢູ່ພີ້ເນາະ. ໜ້າມັນຈົນແດງ. ເອີ ໜ້າຈົນແດງເນາະ ຮ້ອນຊ້ຳ. ໂອເຄ ໄປເນາະ ດຽວໄປເບິ່ງອັນລົດກ່ອນ ພີ່ນ້ອງເອີຍເນາະ. ລຸ້ນກັນຢູ່ກັບບ່າວບຸນສາລະວັນເພິ່ນເນາະ. ເຫັນໝູ່ມາຫຼາຍຄົນແລ້ວ ມື້ນີ້ກໍເຫັນບ່າວຊຽງກໍມາເນາະ ແລ້ວກໍບ່າວບຸນບ້ານປ່າກໍມາມື້ນີ້. ແດດຮ້ອນ ແດດຮ້ອນ ພີ່ນ້ອງເອີຍ. ເນາະ ກະອັບເດດອາການນ້ອງສີດອກແຄ ກະຍັງແນ່ນິ່ງຢູ່ ພີ່ນ້ອງເອີຍເນາະ. ໂອ້ ເພິ່ນກຳລັງເຮັດອັນ ທາງນັ້ນພໍ່ແຕ່ງຈິງເພິ່ນແຕ່ງອັນ ໃຈດີເພິ່ນກຳລັງເຮັດອັນວ່າບັນໄດ ພີ່ນ້ອງເອີຍ ທາງນັ້ນເນາະ. ໂທ້ ຮ້ອນເອົາ ຮ້ອນເອົາ. ສາຍຍັງບໍ່ມາບໍ່? ໂອ້ຍເນາະ ຍາກແທ້ເນາະ ພີ່ນ້ອງເອີຍ. ນີ້ແຫຼະເພິ່ນວ່າບຸນວາສະໜາເດ້ ພີ່ນ້ອງເອີຍ ນີ້ເນາະ. ໂທ້ ໂອ້ຍ ຢາກເຂົ້າຫ້ອງນ້ຳເດ້ ຫ້ອງນ້ຳມັນແລ້ວແລ້ວບໍ່? ຮະ? ແລ້ວແລ້ວບໍ່? ໂອ້ ຍັງບໍ່ໄດ້ມີໃຜລອງເລີຍບໍ່? ໂອ້ ເຫັນວ່າໄດ້ ເຫັນວ່າໄດ້ອັນຫ້ອງນ້ຳໃໝ່ກະ ມາ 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 ປະເດີມອາຫານ ອັນນັ້ນຊ້ຳເນາະ. ແປ້ງນົວມາເລີຍ. ຂ້ອຍສອງ ແປ້ງນົວ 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 ບອຍ ບອຍ ດຽວຈະເອົານັ້ນບໍ່? ມີ ມີ ນ້ຳຕານ ເອົານ້ຳຕານບໍ່? ນ້ຳຕານມີ. ພໍ ພໍ ໃສ່ຫຼາຍ ແຊບຫຼາຍ ຖືກໃຈລຸງເພີ່ມແລ້ວນີ້. ໄປກັບລຸງເພີ່ມໄດ້ຢູ່ແບບນີ້. ມາຊັ້ນ ລອງມື້ນີ້ຈັກບາດ ພີ່ນ້ອງເອີຍ ເນາະ. ອາກາດມັນຮ້ອນແບບນີ້ ກິນສົ້ມນີ້ທ້ອງວິດທ້ອງເສຍເດ້ເນາະ. ຫຶ? ເສຍກໍຍັງກິນ ເສຍກໍກິນເນາະ ໄດ້ຫ້ອງນ້ຳໃໝ່ເດ້ເນາະ. ເອີ ມັນຈັ່ງບໍ່ໄດ້ໄປປ່າບາດນີ້ເນາະ. ລອງແດ່. ໂອ້ ມື້ຄືນນີ້ລາວວ່າສີ່ຮອບຍັງໄປປ່າຢູ່ລາວວ່າ. ບໍ່? ເອີ ຂອງຂ້ອຍນີ້ເຂົ້າໃຊ້ເດີ. ຍັງບໍ່ຊິນບໍ່? ຍັງບໍ່ເຄີຍເນາະ. ແບ່ງກັນເອົາລົງມື້. ຖາມແຕ່ລະຄົນທີ່ພວກເຮົາເຄີຍເຮັດມານີ້ ຍອມໃຈດີເນາະ ມີແຕ່ແບບນີ້ເດ້ເນາະ. ເຂົານ້ອງງາມກະບໍ່ກ້າ. ອ້າຍແລມໂບ້ແຮ່ງຄັກເລີຍບໍ່? ໜ້າແລມໂບ້ ລຸງຄືຈື່ຈຳໄດ້ຢູ່ ອ້າຍແລມໂບ້ນະ. ແລມໂບ້ເລີຍ. ລົມ ຢູ່ບ້ານນັ້ນ ຢູ່ບ້ານແກ້ງຈອງ. ລາວວ່າ ຄືບໍ່ເຂົ້າຫ້ອງນ້ຳ? ໂອ້ ບໍ່ຄັກລາວ ລົມບໍ່ພັດກົ້ນລາວ. ລາວເວົ້າອີ່ຫຼີເດ້ພີ່ນ້ອງເນາະ. ບໍ່ໄດ້ຕ້ອງເວົ້າເອົາໄດ໋. ເຜັດບໍ່? ເຜັດ. ພີ່ ທາງຕູ້ແມ່ເພິ່ນເຮັດຫຍັງເນາະ ທາງນີ້ເນາະ? ໂອ້ ກຳລັງຫິວເຂົ້າ. ໂທ້ ອັນນີ້ເປັນເຂົ້າເຈົ້າ ເຂົ້າອັນນັ້ນບໍ່ແມ່? ເຈົ້າ. ໂອ້ຍ ພີ່ນ້ອງເອີຍ ເຮືອນລາວບໍ່ມີໄຟຟ້າເນາະ ກໍໄດ້ໃຊ້ວິທີນີ້ເອົາ ພີ່ນ້ອງເອີຍ ຫຸງດ້ວຍຖ່ານ ຫຸງດ້ວຍໄຟ. ເນາະ ໂອ້ ໂທ້ ໝົ້ງອັນນ່າ ຈູໄຟແລ້ວກະມັນຕ່ຳ ພີ່ນ້ອງ ມັນຮ້ອນເນາະ. ເອີຍ ໄດ້ຫ້ອງນ້ຳໃໝ່ແດ່ເນາະແມ່ເນາະ ແລ້ວແດ່ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ເອົາໄປເບິ່ງກ່ອນ ພີ່ນ້ອງເອີຍເນາະ ອັບເດດເບິ່ງຫ້ອງນ້ຳນ້ອງກອງມີກ່ອນເນາະ ວ່າ FC ເພິ່ນທັກເຂົ້າມາຫຼາຍວ່າຊັ້ນເນາະ. ໂອ້ຍ ເບິ່ງກ່ອນ. ຖືວ່າໄດ້ປຽບຢູ່ ເພາະວ່າເຮັດຫ້ອງນ້ຳໃກ້ນ້ຳເນາະ ນ້ຳກໍໄຫຼຕະຫຼອດ. ເຮົາມີແຕ່ເອົາຖັງໃຫຍ່ໆມາໃສ່ເນາະ ມາເກັບນ້ຳໄວ້ ບໍ່ໃຫ້ມັນຂາດນ້ຳຂາດໃນ ເພາະນ້ຳມັນມີຕະຫຼອດຢູ່ແລ້ວ ພີ່ນ້ອງເອີຍ. ໂອ້ ນີ້ເດ້ເນາະ ໂທ້ ງາມຢູ່ ລາວກໍ ພີ່ນ້ອງເອີຍເນາະ ໄດ້ການຢູ່ ໄດ້ເລື່ອງແລ້ວ ສ່ຳນີ້ກໍໄດ້ ແຕ່ວ່າບໍ່ມີຊ່ອງລົມເນາະ ກະໃຫ້ລະບາຍອອກນຳຕາມທວນແລ້ວກັນວ່າຊັ້ນຊະເນາະ. ກະຄັກຄືກັນ ແບບນີ້ກໍໄດ້ ໃຫຍ່ເດ້ພີ່ນ້ອງເອີຍເນາະ 2 ແມັດ 50 ຄູນ 2 ແມັດ 50 ເນາະ. ນີ້ ໂທ້ ເນາະ ຕ້ອງເອົາຖັງນ້ຳມາໃສ່ ບາດນີ້ ນີ້ ນ້ຳໃນ ງາມຢູ່ພີ່ນ້ອງເອີຍເນາະ ຄັກຫຼາຍເນາະ. ສ່ຳນີ້ແຫຼະຫ້ອງນ້ຳເນາະ ບໍ່ມີຫຍັງມາກມາຍພີ່ນ້ອງເອີຍ. ໂອ້ ຄັກເນາະ ຫ້ອງນ້ຳເນາະ ຄັກຫຼາຍຫ້ອງນ້ຳ. ມັນບໍ່ມີປ່ອງລົມ. ເອີ ແຕ່ວ່າບໍ່ມີຊ່ອງລົມ ແຕ່ວ່າບໍ່ເປັນຫຍັງເນາະ. ຂ້ອຍວ່າແລ້ວປ່ອງລົມມັນຢູ່ລຸ່ມ. ແຕ່ວ່າເຫັນບໍ່ ເພິ່ນເຈາະໃຫຍ່ໂພດເນາະ ຢູ່ລຸ່ມມັນເນາະ ຢ້ານງູໄດ້ລອຍເຂົ້າມາ ນັ່ງຖ່າຍຢູ່ດີໆ ຈົບກົ້ນເອີຍ ເພິ່ນງູເນາະ. ຄັນບໍ່ຊັ້ນກໍຫາຊື້ທໍ່ມາ. ເອີ ຊື້ທໍ່ອັນ ທໍ່ຊາວເນາະ. ແມ່ນ. ທໍ່ຊາວ ສົ່ງນ້ຳອອກ. ໄດ້ຄືກັນ. ອັນນີ້ມັນລາວເຈາະໃຫຍ່ໂພດ. ງູທາງນີ້ບໍ່ມີນະ. ຫາກບໍ່ ນັ້ນດອກ ບໍ່ມີງູດອກແຂນເນາະ. ທາງງານເບິດ. ງາມຢູ່ ງາມຢູ່ເນາະ ມີແຕ່ເອົາຖັງນ້ຳເດີເນາະ. ມີແລ້ວບໍ່? ງົບທາງລຸງເຮີມເບິດແລ້ວບໍ່ພີ່ນ້ອງ ໃຫ້ເພິ່ນຊື້ຖັງນ້ຳມາໄວ້ເນາະ. ໂອ້ ແລ້ວກໍເປັ່ງນ້ຳເຂົ້າອາບຢູ່ຫັ້ນ ສະບາຍບາດນີ້ເນາະ. ເອີ ດີໃຈນຳພີ່ນ້ອງເອີຍເນາະ ພາກັນໃຊ້ນຳກັນເດີເນາະ ໝູ່ບ້ານນີ້ ເປັນຄອບຄົວດຽວກັນເບິດຫັ້ນແຫຼະ ແຖວນີ້ກໍໄດ້ພີ່ນ້ອງເອີຍເນາະ ໃຊ້ນຳກັນກໍໄດ້. ເອົາ ສ່ຳເພິ່ນຊິກິນນັ້ນນະ ສົ້ມແລ້ວບາດນີ້ພີ່ນ້ອງ ມີຫ້ອງນ້ຳໄດ໋ເນາະ. ບໍ່ ປົກກະຕິ. ໝາກມ່ວງກະສໍ ໂທ້ ເນາະ. ອັນນີ້ໄຟເພິ່ນຕາກນີ້ໄວ້ບໍ່? ຕາກໄຟໂຊລາເຊວ ໂທ້ ເອີ ໂອ້ຍເນາະ ກິນ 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 ກິນກ່ອນ. ອ່ະເນາະ ພີ່ນ້ອງເນາະ ກະ ຍັງບໍ່ມາຢູ່ວ່າຊັ້ນເນາະ ອັນວ່າລົດລາງ. ໂອ້ຍ ພີ່ນ້ອງເອີຍເນາະ ກະຊິຄ່ຳຊິມືດອີກແລ້ວນີ້ ພີ່ນ້ອງເອີຍເນາະ. ນີ້ ໂອ້ ນີ້ເພິ່ນແກ່ມາໃຫ້ໃຜເນາະ ໂຕນີ້ເນາະ. ໂອ້ ໄປທາງໃດລະ ເຈົ້າຂອງລົດບາດນີ້? ພີ່ນ້ອງເອີຍເນາະ ກະເອົ້າເນາະ ທາງບ່າວຈັນກະຊິຂໍໂຕລ່ຳລາກ່ອນ ພີ່ນ້ອງເອີຍເນາະ. ພົບກັນໃໝ່ອີກຄລິບໜ້າແລ້ວກັນ ພີ່ນ້ອງເນາະ. ຄລິບນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງສ່ຳນີ້ກ່ອນເດີ ເຈີກັນໃໝ່ເດີ ພີ່ນ້ອງເອີຍເນາະ. ກະນ້ອງສີດອກແຄຍັງແນ່ນິ່ງຢູ່ ພີ່ນ້ອງເອີຍເນາະ ຍັງເມື່ອຍລາວວ່າເນາະ. ອາການເຈັບທ້ອງນີ້ເຊົາແລ້ວ ຍັງແຕ່ເມື່ອຍ ບາດນີ້ເມື່ອຍແລ້ວ ເຮົາບໍ່ໄດ້ກິນເຂົ້າເດ້ເນາະ. ເຮົາຕ້ອງກິນເຂົ້າ ພີ່ນ້ອງເອີຍ. ດຽວຊ່ວງຄ່ຳຈັ່ງມາເບິ່ງນ້ອງເພິ່ນໃໝ່ອີກເນາະ. ເອົ້າ ເຈີກັນເດີ ພີ່ນ້ອງເອີຍ ຄລິບໜ້າ. ຄລິບນີ້ສະບາຍດີ.